ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ບ່າວແພງເບິດສູ່ຜູ້ສູ່ຄົນເດີ. ບ່າວແສງມາໃຫ້ພີ່ນ້ອງ ມາຂົນຟືນລົງເຕົາກັບຍາຍອ້ວນ ບ່າວແພງ. ເຂົາເຈົ້າຕັດຕົ້ນໄມ້ພີ່ນ້ອງເອີຍ ເຂົາເຈົ້າມາຊື້ເອົາຕົ້ນໄມ້ ຕົ້ນສົມພໍ ບ່າວແພງກໍເລີຍມາເອົາງ່າມັນ ໄປເຮັດຟືນລົງເຕົາ ມັນຈັ່ງຊິບໍ່ໄດ້ເສຍໄມ້ພີ່ນ້ອງ. ຊຸມື້ນີ້ໄມ້ກໍເລີ່ມຫາຍາກ. ເພິ່ນມາກົນເອົາພີ່ນ້ອງ ເອົາໄປເປັນຕົ້ນເລີຍ. ຫົວເອົາໄປເຮັດຫຍັງພີ່ນ້ອງ? ເອົາໄປປູກບໍ່? ຂຸດເອົາ ຂຸດເອົາໄປເປັນລຳເລີຍ. ຕົ້ນມັນງາມພີ່ນ້ອງເອີຍ ຕົ້ນບັກງາມໆ ຕົ້ນສົມພໍ ບ້ານບ່າວແພງຮ້ອງຕົ້ນສົມພໍພີ່ນ້ອງ. ສົງໄສຊິເອົາໄປປູກເອຢູ່ຕາມບ້ານຄົນລວຍໆ ພີ່ນ້ອງ. ປາທອງ ທອງເຮັດຫຍັງເດ້? ຕົ້ນນີ້ຢູ່ປະມານ 100 ປີແລ້ວພີ່ນ້ອງເອີຍ. ຕັ້ງແຕ່ບ່າວແພງເກີດມາກໍເຫັນໂລດ ຍາຍອ້ວນມາຢູ່ກໍເຫັນໂລດ. 100 ປີ ພາກັນຊິເອົາງ່າມັນໄປລົງເຕົາພີ່ນ້ອງເອີຍ. ນີ້ມາຂົນຢູ່ເຮືອນບ້ານບ່າວແພງ ເຮືອນຫຼັງເກົ່າ. ເພິ່ນຊິເອົາໄປເອໄປຫຍັງບຸ ປະມານ 100 ປີເລີຍແຫຼະພີ່ນ້ອງ. ຕົ້ນໃຫຍ່ເລີຍພີ່ນ້ອງ ຕົ້ນງາມ. ເພິ່ນຊິເອົາລົດແມັກໂຄມາງັດເອົາ ຕົ້ນສົມພໍ 100 ກວ່າປີເລີຍແຫຼະ ຕົ້ນນີ້ ຕົ້ນໃຫຍ່. ວ່າຕົ້ນອັນນີ້ມັນຊິໃຫຍ່ຊ້າພີ່ນ້ອງ. ຢ່າງງາມເລີຍ ມາຊື້ເອົາ. ງາມພີ່ນ້ອງ ເຂົາເຈົ້າຈັ່ງຢາກໄດ້ໄປຕົກແຕ່ງ. ທາງໄທນີ້ປາດເປັນແສນ ຮູ້ບໍ່ຈັກ ບໍ່ແສນກໍຫ້າຫົກໝື່ນນີ້ແຫຼະພີ່ນ້ອງ ຖ້າຢູ່ໄທ ບໍ່ແສນກໍຫ້າຫົກໝື່ນ. ງ່າມັນກ່ຽວກັນງາມ ເປັນອຸ່ມງາມພີ່ນ້ອງເອີຍ. ເພິ່ນຊິເອົາໄປເອ ຫຼືໄປຫຍັງແຫຼະ ບ່າວແພງກໍບໍ່ຮູ້ເນາະ. ເພິ່ນມາຂໍຊື້ ຕົ້ນກໍມີຫຼາຍພີ່ນ້ອງ ແຕ່ເພິ່ນຢາກໄດ້ຕົ້ນດຽວນີ້ ເພາະວ່າມັນງາມເນາະ ງ່າກອດງ່າກ່ຽວກັນ. ພັນກັນງາມພີ່ນ້ອງເອີຍ. ຫວຽດນາມພີ່ນ້ອງ ມາຂໍຊື້ຄົນຫວຽດ. ບໍ່ຮູ້ວ່າຊິເອົາໄປປູກຢູ່ໃສ ໜ້າຊິເອົາໄປເອໃນເມືອງ ຫຼືວ່າໜ້າໂຮງຫຼອກໂຮງແຮມນະພີ່ນ້ອງເນາະ. ຢູ່ຝັ່ງໄທກໍເຫັນຫຼາຍໆ ບ່າວແພງໄປແກ່ຕົ້ນໄມ້ເປັນຕົ້ນໄປປູກນີ້. ໃກ້ຊິເຕັມລົດແລ້ວ. ສະບາຍດີພໍ່ແມ່ພີ່ນ້ອງ. ເອີ ພີ່ນ້ອງ ມາຂຶ້ນນຳກັນ. ງາມພີ່ນ້ອງ ບ່າວແພງເບິ່ງຍັງເສຍດາຍ. ຕະກີ້ບໍ່ໄດ້ເສຍດາຍ ແບບໄປຕັດອອກເຫັນງ່າເປັນແນວນີ້ແຫຼະ ງາມຄັກອີ່ຫຼີ. ໄປປະດັບຕົກແຕ່ງງາມ. ຕົ້ນຊື່ຂຶ້ນໄປເນາະພີ່ນ້ອງ ໄປແລ້ວຊິແຍກງ່າ ງ່າຂຽວຂອດກັນ ງາມອີ່ຫຼີ. ບ່າວແສງບໍ່ຢາກໃຫ້ຂາຍພີ່ນ້ອງ. ຕົ້ນງາມອີ່ຫຼີ ເປັນລາຄາພີ່ນ້ອງເອີຍ. ຖ້າຢູ່ໄທໜ້າຊິປະມານ ໃຜຮູ້ແດ່ເນາະພີ່ນ້ອງ ຕອບບ່າວແພງແດ່ເດີ ຜູ້ຊື້ໄປ ປະມານຈັກໝື່ນຢູ່ໄທນີ້ ເພາະວ່າມັນເຫັນແລ້ວມັນແປກຕາພີ່ນ້ອງ ມັນຖືກສະໂຫຼກ ເຂົ້າສະໂຫຼກ ງ່າຄົດງໍງາມກະດອກກະເດຍ ຕົ້ນມາທັງຕົ້ນກໍສື່ຂຶ້ນໄປ ພໍດີເປະເລີຍ. ຖ້າບ່າວແພງມາປູກບ້ານຢູ່ນີ້ ພໍດີເລີຍພີ່ນ້ອງ ເອ້ໜ້າບ້ານເລີຍ. ເສຍດາຍຂາຍແຫຼະ ເຮັດບ້ານຢູ່ນີ້ ເຮັດຕັ້ງຢູ່ນີ້ ແຕ່ງງາມໆ ໂອ້ຍ ງາມອີ່ຫຼີ. ງ່າມັນກໍເອົາໄປເຮັດຟືນລົງເຕົາບາດພີ່ນ້ອງ. ປ້າທອງເຮັດຫຍັງເດ້ຢູ່ຕະຫຼາດ? ເອົາໄປເບິດນີ້ເລີຍ. 100 ກວ່າປີແລ້ວແຫຼະພີ່ນ້ອງ ຕົ້ນໄມ້ນີ້. ງ່າມັນງາມ ງ່າມັນຄັກ. ແລ້ວພີ່ນ້ອງ ບ່າວແພງກໍຂັບລົດໄຖອອກໄປບາດນີ້. ບ່າວແພງກໍຊິນຳອອກໄປຂົນຢູ່ພຸ້ນແຫຼະ ຢູ່ນາສີສະຫວ່າງພຸ້ນ. ຕົ້ນງາມ. ໂອ້ ໝາກງິ້ວດົກຂະໜາດພີ່ນ້ອງ ໝາກງິ້ວໄວ້ຍັດໝອນ. ແລະພີ່ນ້ອງຢູ່ບ້ານນີ້ມີແຕ່ວຽກ ຂົນຟືນລົງເຕົາ ບໍ່ມີເຕົາແກັສພີ່ນ້ອງ ບໍ່ມີເຕົາແກັສຄືເຂົາ. ຕົ້ນຂາມຕົ້ນນີ້ກໍຈັກຊິແມ່ນຈັກ 100 ປີແລ້ວພີ່ນ້ອງ ອັນນີ້ນະ. ເປັນຕາເສຍດາຍ ເພາະບ່າວແພງເພິ່ນຂາຍພີ່ນ້ອງເອີຍ. ຕອນແຕ່ກີ້ກັບຕອນບໍ່ທັນແຕ່ງມັນກໍບໍ່ງາມເນາະ ແຕ່ງແລ້ວໂຄດງາມເລີຍບາດນີ້. ປາທອງ ຕັດລົງກໍແບ່ງໃຫ້ປ້າທອງນຳພີ່ນ້ອງເອີຍ ໃຫ້ປ້າທອງເພິ່ນເອົາໄປລົງເຕົາ ເພິ່ນຢາກໄດ້ໄປລົງເຕົາ. ສວນຜັກປ້າທອງ. ແບ່ງກັນກັບປ້າທອງ ຟືນກໍໄດ້ ພີ່ນ້ອງ ອອກໄປຂົນຢູ່ນາກ່ອນ ບ່າວແພງກໍໄດ້. ເພິ່ນເອົາຜັກໄປຂາຍຕະຫຼາດ ພີ່ນ້ອງ ປ້າທອງມື້ນີ້ ໄດ້ຊີ້ນໝູມາກິນ. ໂອ້ ຕຽມຝຸ່ນຊິໃສ່ຜັກບັດນີ້. ສະບາຍດີ ໜາວ ເອົານີ້ ພາກັນເຮັດຫຍັງ ໄດ້ຫຍັງມາກິນ ບາດໄປຂາຍຜັກ ຊີ້ນໝູ ຂາຍດີເນາະ ເບິດແຫຼະ. ໄດ້ຊີ້ນໝູໂລໜຶ່ງ. ເຂົາຖາມມາແຕ່ບ້ານໃດນະໝູ ເຂົາວ່າ ເຂົາເຈົ້າມາເໝົາເລີຍ ໄປຂາຍຕໍ່. ຜັກແພງເດ້ຊ່ວງນີ້ ມັນຮ້ອນ ມັນຮ້ອນ ອາກາດຮ້ອນ. ເຮືອນບ່າວແພງຫຼັງນີ້ກໍເຕະ ບ່າວແພງຍັງນ້ອຍໆພຸ້ນລະພີ່ນ້ອງເອີຍ ເກົ່າເບິດແລ້ວ ເກົ່າເບິດ ບໍ່ໄດ້ເຂົ້າ ບໍ່ມີຄົນມາຢູ່. ສວນກໍເດີ່ນທີ່ດິນກໍໃຫ້ປ້າທອງເພິ່ນປູກຜັກຂາຍ. ບ່າວແພງບໍ່ໄດ້ເຂົ້າມາເຮັດຫຍັງຢູ່ນີ້. ບ່າວແພງກໍຊິໄປຂົນອັນຟືນກ່ອນພີ່ນ້ອງ ບາດນີ້ ຢູ່ນາພຸ້ນ. ຕອນນີ້ກໍມາຮອດ ມາຮອດນາພີ່ນ້ອງ ຂົນໄມ້ລົງ. ສະບາຍດີພີ່ນ້ອງ ຕຽມລົງເຕົາພຸ້ນແຫຼະພີ່ນ້ອງ. ລົງຖ່ານ ລຳບາກຄືຫຍັງນີ້ ວ່າຊິໄດ້ຖ່ານດັງພີ່ນ້ອງເອີຍ. ປາໂທ ເຫ່ຍເບິດບັກຫຼາຍນີ້ ລອງພີ່ນ້ອງ ແລະເຕົາກະເຕົາອົບນີ້ແຫຼະພີ່ນ້ອງເອີຍ. ຍາມນີ້ຮ້ອນ ອາກາດຮ້ອນຄັກຮ້ອນແນ່ອີ່ຫຼີ. ພີ່ນ້ອງ ມາຮອດນີ້ບ່າວແພງກະຊິຂໍປິດຄລິບກ່ອນເດີ. ຂົນຟືນລົງກ່ອນພີ່ນ້ອງ ບາດນີ້ຂົນຟືນລົງແຕ່ລົດໄປຂົນເອົາຕໍ່ຢູ່ບ້ານ. ຝາກກົດໄລກົດແຊເປັນກຳລັງໃຈໃຫ້ບ່າວແພງພີ່ນ້ອງ. ຂົນຟືນລົງເຕົາຖ່ານນຳກັນ. ໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ຂົນມາແຕ່ບ້ານ ຂົນມາແຕ່ບ້ານນາໂມງພີ່ນ້ອງ. ມາໄວ້ ມາລົງເຕົາຢູ່ສີສະຫວ່າງ ຖືວ່າລຳບາກຫຼາຍເຕີບ. ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ ບາດນີ້ເຮັດວຽກກ່ອນ.